ຂ່າວຮ້ອນ, ໂຈນປີນເຂົ້າເຮືອນລັກຄຳກວ່າ 200 ບາດຢູ່ໜອງໜ່ຽງ. ຍຸກສະໄໝນີ້ໂຈນຫຼາຍແຮງ, ບໍ່ຮູ້ເລີຍວ່າມື້ໃດຈະເຂົ້າເຮືອນໃຜ. ບາງເຮືອນໂຈນເຂົ້າໄປບໍ່ມີຫຍັງ, ກໍຄົ້ນເຄື່ອງຂອງກະຈັດກະຈາຍແລ້ວໜີໄປ. ບາງເຮືອນທີ່ມີຊັບສິນຫຼວງຫຼາຍກໍເສຍຫາຍໜັກ. ຄືກັບສາວຄົນນີ້. ອີງຕາມລາຍງານຂອງສາວຜູ້ເສຍຫາຍ ແຈ້ງຜ່ານເຟສບຸກສ່ວນຕົວ ຊື່ວ່າ ນ້ຳທິບ ໃຫ້ຮູ້ວ່າ ເຫດການໂຈນຂຶ້ນບ້ານໃນວັນທີ 10 ຕຸລາ 2025 ເວລາ 7 ໂມງແລງ ຫາ 12 ໂມງກາງຄືນ. ສະຖານທີ່ເກີດເຫດຕົວຈິງແມ່ນບ້ານໜອງໜ່ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ນັບແຕ່ມື້ເກີດເຫດຮອດປັດຈຸບັນ ຍັງບໍ່ສາມາດຈັບຄົນຮ້າຍໄດ້. ເລື່ອງມີຢູ່ວ່າ ເຈົ້າຂອງບ້ານແມ່ນບໍ່ໄດ້ຢູ່ເຮືອນ, ມີແຕ່ຍາມສອງຄົນ ແລະ ແມ່ບ້ານໜຶ່ງຄົນ. ໃນຂະນະເກີດເຫດ, ມີໂຈນໃຊ້ຄັນໄດປີນເຂົ້າມາຫຼັງບ້ານ, ໂດຍອາໄສມຸມມືດຂອງບ້ານ ແລະ ໃຊ້ຄັນໄດປະມານ 6 ແມັດ, ປີນຂຶ້ນມາເທິງຊັ້ນສອງຂອງຕົວບ້ານ. ໂຈນທັງໝົດທີ່ຂຶ້ນໄປແມ່ນມີເຈັດຄົນ, ແຕ່ຢູ່ລຸ່ມມັນມືດ, ບໍ່ຮູ້ວ່າມີຈັກຄົນ. ໃຊ້ເວລາໃນການລັກງັດແມ່ນ 7 ໂມງແລງ ຫາ 12 ໂມງກາງຄືນ. ມູນຄ່າການເສຍຫາຍຕົວຈິງແມ່ນ ມີຄຳແທ່ງ ແລະ ຮູບປະພັນ ເຊິ່ງເປັນຂອງແມ່ ແລະ ເຈົ້າຂອງບ້ານ ຈຳນວນ 205 ບາດ, ໂມງໂຣເລັກ ເດໂຕນາ ເຢໂຣໂກ ໜຶ່ງໜ່ວຍ, ຮັບລັອດ ບິກແບງ ໄດມອນ ໜຶ່ງໜ່ວຍ, ຄາເທຍ ໄດມອນ ຜູ້ຍິງ ໜຶ່ງໜ່ວຍ, ເງິນສົດ 78,000 ໂດລາສະຫະລັດ, ກະເປົາຊາແນວ ຄລາສສິກ ສີຄຣີມ ໜຶ່ງໜ່ວຍ ແລະ ກະເປົາດີອໍ ໜຶ່ງໜ່ວຍ, ເງິນກີບໃໝ່ 8 ລ້ານ, ເງິນດົງ 14 ລ້ານ 3 ແສນດົງ, ເງິນຢວນ 3,000 ຢວນ, ພະອົງຕື້ຊຽງຂວາງເນື້ອຄຳສາມອົງ, ສະແອວທອງນາກ 18 ບາດໜຶ່ງເສັ້ນ ແລະ ໃບບິນຊື້ຄຳຕ່າງໆກໍເອົາໄປໝົດ. ສະນັ້ນ, ເພິ່ນເອງຈຶ່ງຢາກເຕືອນໃຫ້ຄົນທັງຫຼາຍມີສະຕິ, ບໍ່ຄວນເກັບຊັບສິນທີ່ມີຄ່າໄວ້ໃນເຮືອນຫຼາຍເກີນໄປ. ສຳລັບຄົນທີ່ຮູ້ເບາະແສ, ມີເງິນລາງວັນໃຫ້ຈຳນວນ 100 ລ້ານກີບ ແລະ ທາງເຈົ້າໜ້າທີ່ເພິ່ນກໍໄດ້ສຸມໃສ່ເຕັມທີ່ ເພື່ອສາມາດຈັບຄົນຮ້າຍມາໂດຍໄວ. ສາວຜູ້ເສຍຫາຍຍັງຮຽກຮ້ອງໃຫ້ສັງຄົມໂລກໂຊຊຽວ ຈົ່ງຊ່ວຍກັນເຫັນໃຈ ແລະ ຊອກຫາໂຕຄົນຮ້າຍຊ່ວຍກັນ ເພື່ອບໍ່ໃຫ້ໄປເຮັດກັບຄົນອື່ນ, ເພາະບໍ່ມີໃຜຮູ້ວ່າມື້ໃດໂຈນຈະຂຶ້ນເຮືອນຂອງໃຜ ແລະ ຄົນທີ່ໃຫ້ເບາະແສແມ່ນມີເງິນລາງວັນໃຫ້ 100 ລ້ານກີບ. ຂໍໃຫ້ອິນບັອກຫາ ຫຼື ໂທ 54885497. ຢາກໃຫ້ປະຊາຊົນບ້ານຮ່ອງສຸພາບ ແລະ ບ້ານໜອງໜ່ຽງ ທີ່ບ້ານຕິດກັບຄອງນ້ຳ ຊ່ວຍເປັນຫູເປັນຕາ. ຫາກວ່າພົບເຫັນຄົນຈຳນວນ 7 ຫາ 10 ຄົນ ຫຼື ຫຼາຍກວ່ານັ້ນ ໃນວັນທີ 10 ເດືອນ 10 ປີ 2025 ເວລາ 17 ໂມງ ຫາ 24 ໂມງ 10 ນາທີ ໄດ້ຜ່ານທາງບ້ານ, ກໍຂໍໃຫ້ແຈ້ງເບາະແສກັບຜູ້ເສຍຫາຍ ຫຼື ເຈົ້າໜ້າທີ່ດ້ວຍ.